ມື້ນີ້ເຮົາຊິມາແນະນຳອັນກ່ຽວກັບໂຕເຮັດເນາະ ເຂົາເອີ້ນວ່າເຮັດໃສ່ໂລໂກ້ຂອງຮ້ານບໍ່ ຫຼືວ່າສາມາດປ່ຽນແປງອັນໃດອັນໜຶ່ງຢູ່ໃນ ກ່ຽວກັບໂຕບົນໂລໂກ້ ອັນທີ່ຢູ່ແດ່ເນາະ ເບີໂທແດ່ ແລ້ວກໍຈະມີອັນໂຕອັດຕາເງິນໃສ່ພ້ອມເພີ່ມເຕີມໜ້ອຍໜຶ່ງເນາະ. ແຕ່ຂັ້ນຕອນພວກເຮົາຈະເລີ່ມເຮັດເຂົ້າໄປ ປົກກະຕິນີ້ເຮົາເຂົ້າມາໜ້າຕ່າງໂຕນີ້ແລ້ວເນາະ ເຂົ້າມາຕ່າງກີວີນີ້ແຫຼະເນາະ. ຫຼັງຈາກນັ້ນເຮົາກໍຈະມາເຂົ້າໂຕເຊັດຕິ້ງນີ້ເນາະ ເຊັດຕິ້ງຈະເລື່ອນລົງມາ ມັນຈະເປັນທັງເບິດນີ້ເນາະ ເບິ່ງການຕັ້ງຄ່າທັງເບິດນີ້. ເພື່ອຫຍັງ? ເພື່ອເຮົາຊິມາເອົາການຕັ້ງຄ່າຂອງມັນໄປໃສ່ເນາະ ມາຕິກມັນນີ້ປຶບ ມັນຈະແລ່ນຂຶ້ນມານີ້ ແລ້ວຫຼັງຈາກນັ້ນເຮົາມາເຂົ້າໂຕພິມແມ່ແບບນີ້ເນາະ ພິມແມ່ແບບນີ້. ປັດຈຸບັນນີ້ແມ່ນແມ່ແບບເຮົາຈະມີເນາະ ແມ່ແບບຂອງເຮົາເປັນຂອງກີວີເນາະ ນີ້ກີວີໂຕນີ້ເນາະ. ແຕ່ເຮົາຊິມາປ່ຽນ ຂັ້ນຕອນການປ່ຽນບາດນີ້ ເຮົາກໍຈະຕ້ອງມີໄຟລ໌ໂຕທີ່ວ່າ ເຂົາເອີ້ນວ່າຕັດຕໍ່ໃຫ້ກ່ອນເນາະ. ແຕ່ພໍໂຕນີ້ເຮົາຕ້ອງໄດ້ສົ່ງໃຫ້ລູກຄ້າ ກ່ອນຈະໄດ້ໂຕນີ້ມາ ເຮົາຕ້ອງມາເຂົ້າໂຕໄຟລ໌ໂຕນີ້ກ່ອນເນາະ ໄຟລ໌ອັບໂຫຼດນີ້ ອັບໂຫຼດໂຕນີ້ແມ່ນເພິ່ນ ພວກເຮົາຈະສົ່ງໃຫ້ຕາມຫຼັງເນາະ ໃຫ້ລູກຄ້າແຕ່ລະເທື່ອ. ພວກເຮົາຈະເຂົ້າໂຕນີ້ກ່ອນ ມັນຈະມີໄຟລ໌ມາຕ່າງຫາກແລ້ວເນາະ ໄຟລ໌ມັນ ດຽວເຮົາໂຫຼດກັນເນາະ ໄຟລ໌ມັນ ຊອກໄຟລ໌ ໄຟລ໌ມັນເປັນແບບນີ້ ໂຕນີ້ໄຟລ໌ມັນໂຕນີ້ ມັນຈະເປັນໄຟລ໌ແບບນີ້ເນາະ. ຫຼັງຈາກນັ້ນເຮົາສົ່ງໃຫ້ລູກຄ້າກໍສາມາດ ອັນນີ້ແມ່ນຕົວຢ່າງທີ່ເຮົາຈະເອົາເຂົ້າເນາະ. ແລ້ວບາດນີ້ເຮົາມາເວົ້າເລື່ອງໂຕ ກົດເຂົ້າໄປເລີຍ ຫຼືວ່າສາມາດກັອບປີ້ໂຕນີ້ໄປປະໄວ້ບ່ອນໃດບ່ອນໜຶ່ງກໍໄດ້ລູກຄ້າເນາະ. ກໍເລີຍເຮັດແລ້ວກົດເຂົ້າໄປນີ້ ແລ້ວມັນຈະອັບໂຫຼດໄຟລ໌ເປັນພາສາຫວຽດໜ້ອຍໜຶ່ງເນາະ ແຕ່ວ່າເຮົາກໍອາໄສຈື່ເອົາ. ຫຼັງຈາກນັ້ນກໍມາໃຫ້ມັນໂຫຼດມາໜ້ອຍໜຶ່ງ ໂຫຼດມາແລ້ວ ບາດນີ້ເຮົາຈະມາເຂົ້າເລືອກໄຟລ໌ ເລືອກໄຟລ໌ໂຕທີ່ເຮົາດາວໂຫຼດມາເປັນໂລໂກ້ຫັ້ນເນາະ. ໂຕນີ້ເຮົາດາວໂຫຼດມາແລ້ວເນາະ ໂລໂກ້ ໂຕນີ້ມັນຈະເປັນໂຫຼດແອັບ ແຕ່ເບິ່ງບໍ່ໄດ້ຂຽນໃສ່ ເຮົາໂຫຼດມາເນາະ ດາວໂຫຼດມາ ມັນຢູ່ໃນຊ່ອງດາວໂຫຼດເນາະ. ເຮົາກົດເຂົ້າໄປນີ້ ແລ້ວມັນກໍຈະປັບໃຫ້ແບບອັດຕະໂນມັດ ແລ້ວມັນຈະຄຳວ່າຕິກບໍ່ຖືກດອກ ໂຕນີ້ ນີ້ ມັນຈະເປັນໂລໂກ້ໂຕນີ້ແລ້ວ. ຫຼັງຈາກນັ້ນເຮົາມາກັອບປີ້ລິ້ງນີ້ ກັອບປີ້ລິ້ງ ເພື່ອຈະໄປພາສໃສ່ໂຕກີວີຂອງເຮົາຫັ້ນເນາະ ກີວີໂຕນີ້ເນາະ ກີວີໂຕນີ້. ຫຼັງຈາກເຮົາໄດ້ມາໂຕນີ້ ເຮົາຈະມາກົດເຂົ້າບ່ອນລູກສອນ ລູກສໍນີ້ເນາະ ຂຽນເຂົ້າບ່ອນຄຳວ່າສໍ ຢູ່ບ່ອນໃບເກັບເງິນແບບແມ່ແບບນີ້ ຕິກເຂົ້າໄປນີ້ ແລ້ວກົດລູກສອນນີ້. ຫຼັງຈາກນັ້ນເຮົາກໍຈະມາອັບໂຫຼດເນາະ ປັດຈຸບັນນີ້ອັບໂຫຼດ ນີ້ນະ ອັບໂຫຼດ ດຽວ ປົກກະຕິມັນຈະມີໂຕລິ້ງຂອງມັນເລີຍ. ດຽວນະ ອັບໂຫຼດໄຟລ໌ ໃນໂຕນີ້ແມ່ນລະ ແມ່ນລະ ເຂົ້າໂຕນີ້ ເຂົ້າໂຕຮູບອັນ ຄືຄົນນີ້ ຮູບພູນີ້ ມັນຂຽນຄຳວ່າ images ແລ້ວກົດເອົາກັອບປີ້ລິ້ງໂຕທີ່ເຮົາກັອບປີ້ມາຫັ້ນມາໃສ່ເນາະ ກັອບປີ້ລິ້ງໂຕມາໃສ່. ແລ້ວອັນນີ້ແມ່ນຂະໜາດ ຕົວຢ່າງນີ້ ອັນນີ້ມັນໃຫຍ່ເກີນໄປ 600 ເຮົາອາດຈະໃສ່ປະມານ 250 ແລ້ວກໍແລ້ວແຕ່ 150 ກໍໄດ້ເນາະ 150 ຂະໜາດນີ້ ແລ້ວແຕ່ທາງຮ້ານ ແລ້ວກໍກົດໂອເຄໄປເລີຍ. ນີ້ ມັນກໍຈະໄດ້ໜ້າຕາໂຕນີ້ຂຶ້ນມາ ແຕ່ວ່າບໍ່ຮູ້ວ່າຕົວຢ່າງມັນຫາຍໄປທາງໃດໂຕນີ້. ປົກກະຕິມັນຈະຢູ່ນີ້ ມັນຈະມີລຽງຕາມລຳດັບນີ້ ເຮົາດຶງມາ ນີ້ ເຮົາສາມາດຫຍັບມາທາງນີ້ກໍໄດ້ ຫຍັບມາຊ້າຍ ຫຍັບມາຂວານີ້ກໍໄດ້ເນາະ ແລ້ວມັນຢູ່ຕົງກາງນີ້ ນີ້ ດຽວນະ ປົກກະຕິມັນຈະເຫັນໄຟລ໌ໂຕນີ້. ດຽວເຮົາຫຼຸດຄືນບາດໜຶ່ງ ເຂົ້າມາໜ້າຕ່າງຕົວເກົ່ານີ້. ຫຼັງຈາກທີ່ເຮົາໄດ້ໄຟລ໌ຂັ້ນຕອນຕົວນັ້ນແລ້ວ ກໍແມ່ນຕິກເຂົ້າໄປຕົວນີ້ເນາະ ເພື່ອໂຫຼດການປ່ຽນແປງຫັ້ນເນາະ. ນີ້ເຮົາຈະມາລຶບຕົວນີ້ອອກກ່ອນ ກົດຕົວນີ້ເນາະ ລົບໄຟລ໌ ເຮົາຈະເອົາໂລໂກ້ນີ້ອອກກ່ອນ ລຶບໂລໂກ້ກີວີອອກເນາະ ແລ້ວເຮົາຈະໄປເອົາຕົວໂລໂກ້ຕົວນັ້ນໃສ່ເນາະ. ຫຼັງຈາກນັ້ນກໍກັອບປີ້ພາສມາເລີຍ ໂອ້ ຕົວນີ້ ກັອບປີ້ເຂົ້າມານີ້ ຕົວນີ້ ພາສຕົວນີ້ ເຂົ້າບ່ອນຕົວຜູ້ນີ້ ພາສເຂົ້າມານີ້ ເຂົ້າມານີ້ ແລ້ວກໍເລືອກເອົາຂະໜາດ 150 ເນາະ 150 ເທັກບັອກ ໂອ້ ພັນປາຍ 150 ໂອເຄ ກົດເຂົ້າໄປນີ້ປຶບ ມັນຈະຢູ່ເຄິ່ງກາງນີ້ເນາະ. ອັນນີ້ຖືວ່າເຮົາໄດ້ໂລໂກ້ແລ້ວ. ບັດນີ້ເຮົາຊິມາປ່ຽນແປງຊື່ນີ້ ຄັນຊື່ບໍ່ຖືກເຮົາກໍສາມາດລຶບໄດ້ເນາະ ລຶບຊື່ໃນຕົວນີ້ ມັນຊື່ເທຣນນິງນີ້ ເປັນຊື່ນີ້ລຶບໄດ້ເລີຍ. ແຕ່ວ່າເຮົາຊິມາແກ້ໄຂທີ່ຢູ່ເນາະ ທີ່ຢູ່ຕົວນີ້ ເຮົາຈະເອົາທີ່ຢູ່ ທີ່ຢູ່ບໍ່ຖືກ ເຮົາກໍແປງທີ່ຢູ່ໄດ້ ເຮົາລຶບປຶບ ມັນກໍຈະອອກມາເລີຍ ລຶບທີ່ຢູ່ນີ້ ລຶບອອກເລີຍ ລຶບທີ່ຢູ່ ແລ້ວເຮົາຈະມາໃສ່ຊື່ເປັນພາສາລາວ ພາສາອັງກິດກໍໄດ້. ສົມມຸດເຮົາຊິໃສ່ບ້ານໂພນໄຊເນາະ ບ້ານໂພນໄຊ ເມືອງໄຊເສດຖາເນາະ, ໄຊຖະໜົງ ຄືຫຍັງກໍໄດ້, ບ້ານໂພນໄຊ ເມືອງໄຊເສດຖາ ນີ້ເນາະ, ມັນຈະຂຶ້ນມານີ້ເລີຍ. ຫຼັງຈາກນັ້ນ ນະຄອນຫຼວງ ນະຄອນຫຼວງ ນະຄອນຫຼວງວຽງຈັນເນາະ, ນະຄອນຫຼວງວຽງຈັນເນາະ, ມັນຈະຂຶ້ນມາຕາມຕົວນີ້. ອັນນີ້ເບີໂທ ເຮົາກໍສາມາດປ່ຽນໄດ້ ເບີໂທນີ້ເນາະ, ສາມາດປ່ຽນເປັນເບີໂທກໍໄດ້. ນີ້ເຮົາລຶບອອກ ມັນກໍຈະລຶບຫາຍໄປເລີຍເນາະ. ນີ້ເຮົາໃສ່ເບີໂທນະ phone number ເຮົາກໍຕິກໃສ່ ແຕ່ວ່າເບີ 209912345 6 ເນາະ, ໃສ່ເບີນີ້ກໍໄດ້ເລີຍເນາະ. ຕົວນີ້ແມ່ນ invoice number ອັນນີ້ເຮົາບໍ່ໜ້າຈະປ່ຽນແປງເນາະ, ມັນຈະມາໂອໂຕ້ໃຫ້ ວັນທີເນາະ. ຫຼັງຈາກນັ້ນ ອັນນີ້ແມ່ນຊື່ລູກຄ້າ ບໍ່ໜ້າຈະບໍ່ໄດ້ໃສ່ດອກ, ບໍ່ຈຳເປັນບໍ່ໃສ່ກໍໄດ້, ມັນຈະໂອໂຕ້ໃຫ້ຢູ່ແລ້ວເນາະ ທີ່ຢູ່ເນາະ. ຕົວນີ້ ຫຼັງຈາກນັ້ນ ຫຼືເຮົາຈະປ່ຽນ quantity ນີ້ກໍໄດ້ ຈຳນວນນີ້ກໍໄດ້ເນາະ, ແຕ່ວ່າອັນນີ້ແລ້ວແຕ່ທາງນັ້ນ ແຕ່ວ່າພວກເຮົາແນະນຳໃຫ້ປ່ຽນໄດ້ກໍໄດ້ ປ່ຽນໄດ້. ມັນຈະຢູ່ຕາມລູກສອນນີ້ເລີຍເນາະ, ແລ້ວກໍເລື່ອນລົງມາ ເຮົາຈະປ່ຽນຕົວໃດແດ່. ຕົວນີ້ເຮົາສາມາດປ່ຽນຊື່ customer pay ນີ້ກໍໄດ້ ຫຼືວ່າ ແຕ່ວ່າຕົວນີ້ເຮົາຕ້ອງໄປເອົາຢູ່ໃນອັນຕົວ ເຂົາເອີ້ນວ່າເຂົາສ້າງໂຄດມາ. ແລ້ວກໍນີ້ເຮົາຊິເສີມໃສ່ຕົວນີ້ເນາະ, ເອົາຕົວນີ້ເສີມໃສ່. ເຮົາຈະສ້າງໂຄດມາຕົວນີ້ ສ້າງໂຄດມາ ເຮົາຕ້ອງມາເຂົ້າຕົວບ່ອນຕົວນີ້ມັນເນາະ, ບ່ອນແກ້ໄຂແມ່ແບບການພິມໃບເກັບເງິນນີ້. ອັນນີ້ຕົວຢ່າງເນາະ, ເຮົາຈົດເຂົ້າໄປນີ້ ນີ້ມັນຈະມີໂຄດມັນ, ເຮົາມີແຕ່ກົດ copy ໂຄດຕົວນີ້ໄປໃສ່ ແຕ່ລະຢ່າງ ແຕ່ລະຢ່າງທີ່ເຮົາຕ້ອງການເນາະ. ແຕ່ວ່າອີ່ຫຼີກໍບໍ່ໄດ້ສູ່ໃຊ້ດອກ, ແຕ່ວ່າຈຳເປັນຕົວໃດໃຊ້ກໍສາມາດໃຊ້ໄດ້ເນາະ, ເລືອກໃສ່ຈຸດນັ້ນນີ້. ຄືຕົວນີ້ເຮົາຊິເອົາຕົວຢ່າງຕົວທີ່ວ່າເປັນອັດຕາເງິນກີບເນາະ, ແລກປ່ຽນຕົວນີ້ ເອົາຕົວນີ້ ຕົວຊື່ບັນຊີການຈ່າຍ ວິທີການຈ່າຍເງິນເນາະ. ເຮົາຊິ copy ຕົວຢ່າງຕົວນີ້ຕົວໜຶ່ງຊື່ໆ, ອັນນີ້ມັນເຮັດໄດ້ຫຼາຍຢ່າງ ແຕ່ວ່າຕົວຢ່າງຕົວນີ້ຊື່ໆ ຊິເອົາ copy ຕົວນີ້ມາໃສ່ ມັນຊິອອກຖືກບໍ່? ຂັ້ນຕອນຕົວນີ້ ມີແຕ່ຕິກໃສ່ບ່ອນເກົ່າ ມັນກໍເດ້ງມານີ້ ແລ້ວເຮົາຈະມາຕິກເຂົ້າໃສ່ຕົວນີ້ ເຮົາຈະ enter ໜ້ອຍໜຶ່ງ ເພື່ອໃຫ້ມັນຂະຫຍາຍອອກມາໜ້ອຍໜຶ່ງ ແລ້ວກໍຫຍັບເຂົ້າຄືນ ແລ້ວກໍພາດມາ ແລ້ວຕົວເລກມັນຈະຂຶ້ນມາຢູ່ນີ້ ກ່ຽວກັບແຄຊ ເງິນສົດ ຫຼືເຮົາສາມາດເອົາຕົວອື່ນມາເສີມໃສ່ກໍໄດ້ ຕົວອື່ນ ຕົວທີ່ມັນຢູ່ຈາກຕົວນີ້ມາ ອາດຈະເປັນຕົວນີ້ຕື່ມເນາະ ຫຼືວ່າຕົວນີ້ ຈຳນວນເງິນຄ່າໃຊ້ຈ່າຍໂດຍວິທີການຊຳລະຕາມລຳດັບ ຕົວນີ້ກໍໄດ້ ຕົວນີ້ແລ້ວແຕ່ເຮົາຕ້ອງແບບ ແຕ່ວ່າຕ້ອງໄປລອງເຂົ້າເບິ່ງເນາະ ແຕ່ລະອັນຕິກເຂົ້າໄປຄືເກົ່າ ແລ້ວກໍມາພາດໃສ່ຕົວ ລູມ enter ລົງ ຕຶບ ແລ້ວມັນກໍຈະເລື່ອນລົງມານີ້ ມັນຈະເປັນເງິນກີບເນາະ ຕົວນີ້ເຮົາເປັນເງິນບາດເງິນກີບ ສາມາດປ່ຽນແປງໄດ້ຕົວນີ້ ແລ້ວກໍ enter ມາອີກກໍໄດ້ ເຮົາຈະໄດ້ຫຼາຍໆອັນ ກໍລະນີຂຶ້ນນຳທາງຮ້ານ ແລ້ວກໍຕົວນີ້ເບິ່ງເນາະ ອັດຕາແລກປ່ຽນ ອັນນີ້ມັນເປັນວິທີການຈ່າຍເງິນ ດຽວນະ ອັນນີ້ຂັ້ນຕອນຊື່ໆ ແລ້ວກໍຕິກກັບຄືນໄປ ຕິກລົງມານີ້ enter ລົງມາ ຕົວນີ້ມັນຈະເປັນ ບໍ່ມີຕົວນີ້ ບໍ່ມີໂຄດ ກໍຊິປະມານນີ້ກ່ອນ ເດ້ໆ ນີ້ມັນລຶບອອກຕົວນີ້ ດຽວນະ ລຶບອອກຕົວນີ້ enter ຕົວເທິງມາເນາະ enter ປຶບ ຫຍັບມານີ້ ດຽວ enter ຕົວນີ້ຂຶ້ນມານີ້ ມັນຈະເປັນ ຕົວນີ້ບໍ່ໄດ້ ອັນນີ້ບໍ່ໄດ້ໃຊ້ ຕົວນີ້ບໍ່ໄດ້ໃຊ້ ຕົວນີ້ບໍ່ໄດ້ໃຊ້ ມີແຕ່ປະມານຕົວນີ້ ແຕ່ວ່າກໍຊິພະຍາຍາມແນະນຳເອົາໂຄດເນາະ ອັນນີ້ແມ່ນໂຄດຕົວນີ້ບໍ່ຖືກ ເຮົາລຶບກາຍລະ ມັນຈະຢູ່ປະມານນີ້ແຫຼະ ອັນນີ້ເຮົາສາມາດເລືອກເອົາໄດ້ເນາະ ລຶບອອກກ່ອນກໍໄດ້ ລຶບອອກມັນກໍຫາຍໄປເນາະ ແຕ່ສຳຄັນນີ້ ອັນນີ້ເປັນກີບເນາະ ຕົວນີ້ເງິນກີບ ລຶບອອກເລີຍກໍໄດ້ ສຳຄັນເຮົາຊິເອົາໂຄດຕົວນັ້ນມາໃສ່ຊື່ເນາະ ໂຄດຕົວນີ້ ໂຄດບ່ອນອັນໃບເກັບເງິນນີ້ ຢູ່ບ່ອນນີ້ ນີ້ ຢູ່ພວກນີ້ແຫຼະ ຢູ່ນີ້ແຫຼະເນາະ ຂຶ້ນມາວ່າເຮົາຕ້ອງການຢາກໃສ່ ອັນນີ້ແມ່ນມັນຢູ່ລວມກັນກັບບັນດາຜະລິດຕະພັນຫຼາຍໆຢ່າງເນາະ ໂຕຂອງກີວີນີ້ ມີທັງໂຕຮ້ານຄ້າແດ່ ທັງໂຕຮ້ານອາຫານແດ່ ມັນປົນກັນໄປຢູ່ນີ້ ພຽງແຕ່ເຮົາເລືອກເອົາໂຕມັນຖືກຊື່ໆ ກໍຊິປະມານນີ້ກ່ອນເນາະ. ອັນນີ້ແມ່ນຂັ້ນຕອນທີ່ວ່າເອົາຮູບ ແລະ ເອົາທີ່ຢູ່ ເອົາເບີໂທຕິດຕໍ່ໃສ່ ແລ້ວກໍເອົາຈຳນວນເງິນໃສ່ ແລ້ວກໍສາມາດປ່ຽນແປງບາງອັນໄດ້ທີ່ວ່າເຮົາຈຳເປັນຕ້ອງປ່ຽນເນາະ. ຫຼັງຈາກນັ້ນກໍບັນທຶກ ບັນທຶກໄປເລີຍ ເຮົາຈະໄດ້ໂລໂກ້ຕົວນີ້ບໍ່ ຫຼືວ່າໂລໂກ້ນີ້ກໍສາມາດຍ້າຍໄດ້ ຫຼືໃບບິນນີ້ກໍສາມາດປ່ຽນໄດ້ເນາະ. ຫຼັງຈາກເຮົາຕິກມາຕົວນີ້ປຶບ ເອົາບັນທຶກໄປ ມີການປ່ຽນແປງບໍ່ ມັນທ່ານເຫັນບໍ່ ເຮົາສາມາດເບິ່ງໃບຮັບປະກັນເບິ່ງຄືນີ້ ແລ້ວກໍສາມາດຫຍັບມານີ້ໄດ້ເນາະ ສົ່ງເຄື່ອງແລກປ່ຽນນີ້ ເຮົາສາມາດຫຍັບມານີ້ໄດ້ ຕົວນີ້ເຮົາສາມາດໂລໂກ້ໄວ້ອັນນີ້ກໍໄດ້ ແລ້ວແຕ່ທາງເຮົາຈະເຮັດເນາະ ໄວ້ບ່ອນຂ້າງບໍ່ ຫຼືວ່າເອົາຕາມແຜນທີ່ຕົວນີ້ກໍໄດ້ ໃບຮັບປະກັນ ມັນຈະມີຫຼາຍໆແບບຟອມເນາະ ແບບຟອມຕົວນີ້ແດ່ລະ ແບບຟອມມັນໄດ້ຫຼາຍຢ່າງ ໃບຮັບເງິນ ແມ່ນຕົວນີ້ແຫຼະ ເຮົາອາດຈະກົດເຂົ້າຕົວນີ້ ແລ້ວເຂົ້າຕົວບ່ອນນີ້ ຊິລອງປ່ຽນແປງໃບຮັບເງິນເບິ່ງເດີ ໃບຮັບເງິນ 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 ນີ້ແມ່ນຕົວຢ່າງຊີ້ເນາະ ດຽວ ໃບສະເໜີເກັບເງິນ ໃບຮັບເງິນ ໃບຮັບເງິນ ໃບຮັບ ໂກ້ເດ້ ໂລໂກ້ຢູ່ນີ້ເນາະ ໂລໂກ້ ທີ່ຢູ່ ສະຖານທີ່ ເບີໂທຕິດຕໍ່ ເບີໂທລະສັບ ໃບແຈ້ງໜີ້ ທີມ ໃບຈ່າຍເງິນ ໃບຈ່າຍເງິນ ລອງໃບຈ່າຍເງິນເບິ່ງເດີ ໃສ່ໂຄດໂຕນີ້ ໃບຈ່າຍເງິນ ຄືໂຄດໃບຈ່າຍເງິນ ອັນນີ້ຕົວຢ່າງຊື່ເນາະ ອາດຈະເຮັດຄ່າວໆ ດຽວເຮົາຕ້ອງໄດ້ສຶກສາຕື່ມ ກົດເຂົ້າໂຕນີ້ໄປປຶບ ໃບຈ່າຍເງິນ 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 ອັນນີ້ແມ່ນໃບອິນວອຍ ໃບຈ່າຍເງິນ ເອົາຕົວຢ່າງເບິ່ງ ມັນກໍບໍ່ໄດ້ເນາະ ໂຕນີ້ມີແຕ່ວ່າ ໂຕນີ້ຊິປະມານນີ້ກ່ອນ ໃນຈະຟ້າວເທື່ອເນາະ ອັນນີ້ມັນເປັນຂັ້ນຕອນໂຕສັບສົນ ມີແຕ່ບັນທຶກແລ້ວກໍຖືວ່າແລ້ວໄປເນາະ ແກ້ໄຂໂຕນີ້ກ່ອນ ທີ່ຢູ່ນີ້ເນາະ ກໍຊິປະມານນີ້ລະເຈົ້າ ເຮົາຊິແນະນຳສອງອັນຫຼັກໆນີ້ກ່ອນ.